ແບບນັ້ນ. ຢາກໃຊ້ດ່ວນ. ໂດຍ. ເງິນທີ່ອ້າຍເອົາໃຫ້ອັນຕະຫຼອດ FC ຝາກມາໃຫ້ນັ້ນ ມາຝາກໄວ້ນຳເອື້ອຍ. ແມ່ນ ແບບນັ້ນ. ບໍ່ ແລ້ວເອົາເງິນອ້າຍມື້ນັ້ນເອົາໃຫ້ໃຊ້ຄ່າຢາກ່ອນ. ເປັນຫຍັງຈັ່ງໂທໄປຢືມນຳບ່າວບົວເງິນ? ເປັນຫຍັງບໍ່ເອົານຳເອື້ອຍເຈົ້າ? ບັດເຊົາແລ້ວຄືບໍ່ມາເອົານຳເອື້ອຍເຈົ້າ? ອ້າຍຖາມແດ່ ແມ່ນບໍ່ ຫຼືອ້າຍເວົ້າຜິດ? ແນ່ ໂທໄປແບບຊັ້ນແຫຼະ ມັນ ອ້າຍເສຍຫາຍໄດ໋ ແຕ່ຄົນອື່ນຊິຄິດວ່າອ້າຍນີ້ເງິນສ່ຳນີ້ລະໃຫ້ນ້ອງບໍ່ໄດ້. ທີ່ຈິງອ້າຍຢາກໃຫ້ຫຼາຍກວ່າຫັ້ນ ອ້າຍກໍໃຫ້ໄດ້ ແຕ່ນ້ອງບໍ່ເອົາເອງ. ຕອນນີ້ຕໍ່ໄປນ້ອງບໍ່ເຮັດແລ້ວ ນ້ອງຂໍໂທດ. ທຳອີກ. ເວົ້າໃໝ່ເດີ ເວົ້າໃໝ່ເດີ. ນ້ອງຄິດຮອດບ່າວສາລີ ແລ້ວກໍບ່າວຕູນ ແລ້ວກໍບ່າວຍາວເດີ ແລ້ວກໍບ່າວຕຽງຄຳ ບ່າວຈັນ. ໂອ້ ບ່າວສາລີນີ້ເປັນຄົນແບບໃດ? ເປັນຄົນຕຸ້ຍ ຄົນຂາວ. ໂອ້. ບັດບ່າວຍາວຫັ້ນເປັນຄົນຈ່ອຍ. ຄົນຈ່ອຍ ຄົນດຳ. ບ່າວຕູນເດ້ເປັນຄົນແບບໃດ? ບ່າວຕູນກໍຄົນດຳ ຄົນຈ່ອຍ ສັກລາຍ. ສັກລາຍ. ແມ່ນ ສັກລາຍຢູ່ແຂນ. ໂອ້ ຕາຍ. ຍາວກັບບ່າວອັນນັ້ນລະກັນຂີ້ດື້ກວ່າໝູ່. ບ່າວຍາວເປັນແນວໃດ ບ່າວຍາວ? ບ່າວຍາວຄົນກະລັອກກະລ່ອນ ກັບບ່າວຕູນ. ໂອ້. ອັນຮຽນເຂົ້າແລ້ວຈະຈັບຫຳເຂົາ. ເອົ້າ ຈະຈັບຫຳບ່າວຍາວ. ໃຈດອກ. ຂໍໂທດຂໍອະໄພເດີແມ່ພິມ ທີ່ລູກເຮັດຜິດເຮັດພາດ ລູກເຮັດໃຫ້ແມ່ພິມເສຍໜ້າເສຍຕາ ແລະລູກກໍຂໍໂທດຂໍອະໄພ. ໄປພີ່ນ້ອງເອີຍ ຕື່ນເຊົ້າມາມື້ນີ້ກະ ປາໂທ້ ຝົນຕົກອີກແລ້ວເນາະ ຕົກດີຂະໜາດເລີຍຝົນກະ ພີ່ນ້ອງເອີຍ ຈັກແນວຊິວ່າ ໂອ້ຍເນາະ. ເອົາ ກຳລັງຊິພຸ້ນແຫຼະ ໄປຮັບບ່າວນົງ ພີ່ນ້ອງເອີຍເນາະ ຮັບບ່າວນົງແລ້ວກະຊິເດີນທາງໄປຫາທາງນ້ອງສາລີ ແລ້ວກະນ້ອງເດີມກ່ອນ ມື້ນີ້ກໍໄດ້ ກໍທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ທັກທາຍຕອນສວຍໆ ພີ່ນ້ອງເອີຍ. ພໍດີເຮົາຊິໄປຮັບບ່າວນົງ ແລ້ວກໍໄປເອົາເຄື່ອງໃຫ້ນ້ອງບອງກ່ອນ ອະນຸສິດຢູ່ໃສເນາະ. ໄປຮັບບ່າວນົງກ່ອນກໍໄດ້ ໄປຮັບບ່າວນົງກ່ອນ ແລ້ວຄ່ອຍເດີນທາງຕໍ່ ວ່ານ້ອງບອງເພິ່ນສັ່ງຢາມາໃຫ້ທາງເອື້ອຍເພິ່ນ ຢາດີໄທຣອຍ ພີ່ນ້ອງເອີຍ. ເຈັບຄໍບໍ່ຕຽງກໍ ໂອ້ຍເນາະ ອາກາດປ່ຽນແປງໄປຢູ່ເລື້ອຍ. ພໍດີທາງທີມງານກະໄປບໍ່ໄດ້ພີ່ນ້ອງເອີຍເນາະ. ຝົນຕົກຕ້ອງລໍເຮົາໄປຮັບຢ່າງດຽວ ຂີ່ລົດຈັກ ຫຼືວ່າລົດມໍເຕີໄຊຍາກເດ້ພີ່ນ້ອງເອີຍ. ປຽກໜາວ ເປັນໄຂ້ພ້ອມ ຄືບໍ່ຕຽງນີ້ກໍສຽງປ່ຽນແລ້ວນີ້ ກິນຢາຕະຫຼອດເນາະ. ໄປ ໄປ ຮອດແລ້ວບ່າວນົງ. ໄປພີ່ນ້ອງເອີຍເນາະ. ເຮີ ໃຜນະ? ເລີຍ ໃຜນະບໍ່? ເອົ້າ ມາຫຍັງຫັ້ນນະ? ໂອ້ຍ ພີ່ນ້ອງເອີຍ. ເອົ້າ ມາຫຍັງ? ມາຊື້ຂອງ. ໂດຍ. ຊື້ຂອງຫຍັງອັນນັ້ນ? ມາຊື້ໝາກນັດກັບໝາກແຕງໜໍ່ໄມ້. ບໍ່? ໂດຍ ຊື້ໝາກສະໂດໃຫ້ອ້າຍ. ໂຄ. ໂດຍ ມີໝາກນັດອ້າຍ. ໂອ້ຍ. ໂດຍ. ຊ່າງວ່າແທ້ບາດນີ້. ມີໜໍ່ໄມ້. ນ້ອງນະ. ໂດຍ. ໂອ້ຍ ພີ່ນ້ອງເອີຍ. ໝາກແຕງ. ເອົາ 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 ໂດຍ ເອົາມາຝາກ. ໂດຍ. ໂອ້ຍ ຜູ້ ມີໝາກສະໂດໃຫ້ນ້ອງບິວດີ. ໂອ້ ຈັກຂອງນ້ອງບິວດີ. ຕາຍຄັກ. ມີໝາກນັດ ໂອ້ ປັນກັນເດີກັບອັນນັ້ນ ບ່າວເມກ. ປັນກັບບ່າວເມກພ້ອມ. ໂດຍ ບ່າວເມກມື້ໜຶ່ງ. ອ້າຍກິນຜູ້ດຽວກໍໄດ້ບໍ່? ສຸດແຕ່ອ້າຍ. ສຸດແຕ່ອ້າຍ. ອ້າຍຈະກິນຜູ້ດຽວນະ ບໍ່ໃຫ້ກໍຢ້ານນ້ອງເມກ. ເອົາ ສະບາຍດີ. ສະບາຍດີ FC ແດ່ ມາຖ້າແຕ່ເຊົ້າພຸ້ນ. ໂດຍ ສະບາຍດີ FC. ມາຖ້າແຕ່ເຊົ້າ ແລ້ວກໍຊື້ໝາກອັນນັ້ນ ໝາກເຂືອໃຫ້ບ່າວນຸ່ງ. ບໍ່? ໂດຍ ພໍດີໝົດແສນໜຶ່ງ. ເບິດແສນໜຶ່ງ. ໂດຍ ເອົາເງິນມາໃສຊື້ນີ້ ວ່າບໍ່ມີເງິນມີຄຳຢູ່ ຍັງຊື້ໃຫ້ອ້າຍຢູ່. ເງິນຂາຍພອຍ. ປາດໂທ້ ນ້ອງນະ ພີ່ນ້ອງເອີຍ ຊື້ອັນນີ້ມາຝາກ. ໂອ້ຍ ຊ່າງວ່າຊ່າງເປັນແທ້. ອັນນີ້ກໍຊື້ເອົາບໍ່? ແມ່ນ. ພີ່ນ້ອງເອີຍ ໜໍ່ໄມ້ລ້ຽງນ້ອງບໍ່ນີ້ ຫຼືໜໍ່ໄມ້ລ້ຽງໃຜ? ຄືຮູ້ວ່າອ້າຍຊິເມືອ? ເບິ່ງໃນຄລິບ. ໂດຍ ອັນນັ້ນ ໝາກຖົ່ວດິນຫັ້ນ ອ້າຍຊື້ໃຫ້ ອ້າຍແບ່ງໃຫ້ບ່າວອັນນັ້ນ ບ່າວຕູນຫັ້ນໂລໜຶ່ງ ເພາະວ່າຊື້ 3 ໂລ ໃຫ້ບ່າວຕຽງໂລໜຶ່ງ ແລ້ວກໍບ່າວຍາວໂລໜຶ່ງ. ໂອ້ໂຫ ໂດຍ ປັນກັນຄົນລະໂລ. ມື້ວານກໍໝົດ 50 ມື້ນີ້ໝົດແສນໜຶ່ງ ພໍດີແສນ 50. ໂອ້ ສະບາຍດີເດີບ່າວນຸ່ງເດີ. ໂອ້ຍ ສະບາຍດີ. ມາຖ້າແຕ່ເຊົ້າພຸ້ນ. ໂດຍ ມາຖ້າແຕ່ເຊົ້າ. ໄປບ້ານນ້ອງສາລີກັບອ້າຍ ກໍເລີຍວ່າອ້າຍຊິກັບ ກໍເລີຍຢາກໄປນຳອ້າຍເລີຍ. ໃສ ອ້າຍທັນໄດ້ກັບໃດ໋? ໃຜວ່າອ້າຍຊິກັບ? ເບິ່ງໃນຄລິບ. ເມີຍ ອ້າຍທັນໄດ້ກັບ. ອ້າຍຍັງບໍ່ທັນໄດ້ກັບໄດ໋ນີ້ນະ. ຮູ້ວ່າອ້າຍຂີ້ຕົວະ. ເອົາ ບໍ່ໄດ້ຕົວະ ຫາ ເສັດແລ້ວບາດນີ້. ແນວອ້າຍເວົ້າໃນຄລິບວ່າຊິກັບແລ້ວໄດ໋ ຄິດຮອດລູກເຮັດແນວ. ຊິກັບ ແຕ່ວ່າບໍ່ໄດ້ກັບມື້ນີ້. ໂອ້ຍ ອີກສອງສາມມື້ວ່າຊິກັບ. ນ້ອງຢາກໄປເຮືອນສາລີກັບອ້າຍໄດ້ບໍ່? ຢາກໄປເຮືອນນ້ອງສາລີເປັນຄັ້ງສຸດທ້າຍ. ເປັນຄັ້ງສຸດທ້າຍ. ໂດຍ ອ້າວ ຊິໄປໃສລະບາດນີ້? ຄືວ່າເປັນຄັ້ງສຸດທ້າຍ. ນ້ອງມາປົບໃຫ້ເຂົາ ແລ້ວບໍ່ໄດ້ນອນເຮືອນ ຢ້ານຄືນນັ້ນມີຄົນທີ່ຂົ່ມຂືນ. ຄົນທີ່ຂົ່ມຂືນ? ໂດຍ ຄືນມື້ນັ້ນ. ໃຜຂົ່ມຂືນ? ຄົນໃນບ້ານ. ເຂົາມາເຮັດແບບໃດວ່າຈະຂົ່ມຂືນ? ແບບເຂົາມາກາງຄືນເນາະ ແບບນ້ອງກຳລັງຫຼິ້ນໂທລະສັບ ຫຼິ້ນໂທລະສັບ ອັນນີ້ ເພິ່ນມາຫາ ເຂົາມາຫາ. ພໍດີກາງເວັນ ແລ້ວກໍເລີຍວ່າ ບໍ່ລັອກປະຕູບໍ່ຊະ? ບໍ່ມີຫຍັງລັອກ. ໂອ້ຍ ເວົ້າກໍຫາເອົາໄປຕອກໃຫ້ຕົວະ ແນວລັອກກໍຊື່. ເຮັດບໍ່ເປັນ. ໂອ້ຍເນາະ ໄດ້ເອົາຜູ້ບ່າວນີ້ໄປເຮັດໃຫ້ນະ. ອ້າຍ ມາພີ້ອ້າຍ. ອໍ ໂຕຍິງເດ້ ມື ໄປເຮັດລັອກປະຕູໃຫ້ຜູ້ສາວແດ່. ອັນລາວກໍບໍ່ໄດ້ໂຊແລ້ວ ລາວກໍຍິງມາແລ້ວເດ້ ລາວກໍ ຕຽງ ໃສ່ນະບ່າວວ່າຊິຊື້ໂທລະສັບໃຫ້ນ້ອງ. ຮະ? ນະບ່າວຕຽງວ່າຊິຊື້ໂທລະສັບໃຫ້ນ້ອງ ຄືນະບ່າວບໍ່ຊື້. ເອົ້າ ອ້າຍເວົ້າຕອນໃດວ່າຊິຊື້? ມື້ອ້າຍເຮັດອັນນັ້ນເດ້ ອ້າຍວ່າຖ້າກ່ອນ ຖ້າບັດອ້າຍໄດ້ເງິນ. ກໍອ້າຍ ບັດອ້າຍໄດ້ເງິນ ກໍອ້າຍທັນໄດ້ເງິນ ອ້າຍຍັງບໍ່ມີເງິນເນາະ. ແຕ່ນ້ອງ ຄັນອ້າຍໄດ້ກໍບໍ່ແມ່ນຫຍັງ ເພາະວ່າຢາກເຕີນະ ເຖິງອ້າຍຊິຊ່ວຍນ້ອງເທົ່າໃດ ນ້ອງລ້ານໜຶ່ງແລ້ວ ເງິນນ້ອງ. ຮະ? ເງິນນ້ອງລ້ານໜຶ່ງແລ້ວ. ເງິນນ້ອງລະລ້ານໜຶ່ງແລ້ວ. ແມ່ນ ລ້ານແສນປາຍ ແຕ່ວ່າຊື້ນີ້ ຄັນບໍ່ຊື້ຊຸມນີ້ບໍ່ກວ່າກໍຮອດແລ້ວ 2 ລ້ານ ແມ່ນວ່າກວ່າແນ່ໝົດເງິນ ກໍຊິຊື້ໄດ້ ແຕ່ວ່າກວ່າແນ່. ມື້ນັ້ນຄືເວົ້ານຳອ້າຍວ່າຢືມເງິນເສຍຄ່າໝໍ ຄ່າຢາ ວ່າບໍ່ມີເງິນຊະ ບັດນີ້ມີເງິນຮອດລ້ານໜຶ່ງແຫຼະ. ຂາຍພອຍນີ້. ຂາຍພອຍຍັງຮອດລ້ານໜຶ່ງນີ້ ຄືໄວແທ້? ເອົາ ກໍເງິນເຂົາຊ່ວຍແນ່ເດ້ ຊ່ວຍ. ໃຜຊ່ວຍ? ເງິນໂຕວ່າຕຽງຊ່ວຍ ແລ້ວກໍເກັບມ້ຽນໄວ້ ມ້ຽນໄວ້ ແລ້ວກໍໂຕຄ່ານອນໂຮງໝໍຫັ້ນແຫຼະ. ຫາເງິນບ່າວຕຽງເອົາໃຫ້ ເກັບມ້ຽນໄວ້ ມ້ຽນໄວ້ ບັດໄປມື້ນັ້ນພັດບອກວ່າບໍ່ມີເງິນຈ່າຍຄ່າໝໍ. ບ່າວຕຽງຟັງນ້ອງເວົ້າເດີ. ຊິບໍ່ເຂົ້າໃຈ. ເອົາ ເພາະວ່າບ່າວຕຽງຫັ້ນ ເພາະວ່ານ້ອງຫັ້ນຍັງເຈັບເນາະ ແຕ່ວ່າເງິນຫັ້ນນຳເອື້ອຍນະ. ໝາຍຄວາມວ່າເງິນຫັ້ນຍັງນຳເອື້ອຍ ແຕ່ວ່າເຮົາຫັ້ນຢູ່ບ້ານເຮົາບໍ່ໃຊ້ຫັ້ນນະ ໝາຍຄວາມວ່າແນວນັ້ນຫັ້ນນະ ເພາະວ່າທາງແພດຫັ້ນເຂົາຢາກໄດ້ດ່ວນ ບັດນີ້ເຮົາບໍ່ທັນດີເດ້ຫັ້ນນະ ກໍເລີຍວ່າຢືມເງິນບ່າວຕຽງກ່ອນ ແຕ່ວ່າເຮົາມີແລ້ວ ເຮົາຊິມາໃຊ້ບ່າວຕຽງນຳຫຼັງຫັ້ນນະ ເພາະວ່າທາງແພດເຂົາຍັງໃຊ້ດ່ວນ ເຮົາຍັງບໍ່ທັນດີຫັ້ນນະອ້າຍ ແບບນັ້ນ. ຢາກໃຊ້ດ່ວນ. ໂດຍ. ເງິນທີ່ອ້າຍເອົາໃຫ້ອັນຕະຫຼອດ FC ຝາກມາໃຫ້ນັ້ນ ມາຝາກໄວ້ນຳເອື້ອຍ. ແມ່ນ ແບບນັ້ນ. ບໍ່ ແລ້ວເອົາເງິນອ້າຍມື້ນັ້ນເອົາໃຫ້ໃຊ້ຄ່າຢາກ່ອນ. ແມ່ນ ເພາະວ່າດ່ວນ ເພາະວ່ານ້ອງຍັງເຈັບເດ້ ຍັງເອື້ອຍບໍ່ທັນໄດ້ ໃຫ້ FC ເຂົ້າໃຈແນວນັ້ນ. ແລະເປັນຫຍັງຈັ່ງໂທໄປຢືມນຳວ່າບໍ່ເງິນ? ເປັນຫຍັງບໍ່ເອົານຳເອື້ອຍເຈົ້າ? ບັດເຊົາແລ້ວຄືບໍ່ມາເອົານຳເອື້ອຍເຈົ້າ? ອ້າຍຖາມແດ່ ແມ່ນບໍ່ ຫຼືອ້າຍເວົ້າຜິດ? ແນ່ ໂທໄປແບບຊັ້ນແຫຼະ ມັນ ອ້າຍເສຍຫາຍໄດ໋ ຄົນອື່ນຊິຄິດວ່າ ອ້າຍນີ້ເງິນຊ່ຳນີ້ນະໃຫ້ນ້ອງບໍ່ໄດ້ ທີ່ຈິງອ້າຍຢາກໃຫ້ຫຼາຍກວ່າຫັ້ນ ອ້າຍກໍໃຫ້ໄດ້ ແຕ່ນ້ອງບໍ່ເອົາເອງ. ນ້ອງຂໍໂທດອ້າຍ. ນ້ອງຊິບໍ່ເຮັດອ້າຍ ນ້ອງຂໍໂທດ. ແຕ່ວ່າເຮັດແບບນັ້ນນະ ອ້າຍເສຍຫາຍ ຜູ້ແມ່ພິມຜູ້ທີ່ຝາກເງິນຊື້ເຄື່ອງໄປໃຫ້ນ້ອງ ຊື້ເຂົ້າຂອງໄປໃຫ້ນ້ອງ ລາວກໍໂທມາຫາອ້າຍ ລາວຈົນໄຫ້ ລາວວ່າເສຍໃຈ ເປັນຫຍັງນ້ອງຄືເຮັດແບບນັ້ນ. ໂດຍ ນ້ອງຂໍໂທດ. ທີ່ຈິງອ້າຍໃຫ້ຫຼາຍກວ່າຫັ້ນ ອ້າຍກໍຍັງໃຫ້ໄດ້ ອ້າຍຊ່ອຍນ້ອງມາຈົນຫຼັງຄົງຫຼັງຄາຈົນແລ້ວ. ໂດຍ ນ້ອງຂໍໂທດ. ນ້ອງບໍ່ເຮັດຕໍ່ໄປ ນ້ອງຂໍໂທດ ນ້ອງຮັບສາລະພາບວ່ານ້ອງຜິດອ້າຍ. ໂທໄປຫາເຂົາ ເຂົາອັດຄລິບມາເຫັນທົ່ວໂລກ ແລ້ວເຂົາຈະຄິດຈັ່ງໃດບັດນີ້? ບາງຄົນແມ່ນຢູ່ຜູ້ເພິ່ນເຂົ້າໃຈ ຜູ້ເພິ່ນບໍ່ເຂົ້າໃຈ ເພິ່ນຈະຄິດວ່າ ບ່າວຕຽງທອງເງິນຊ່ຳນີ້ກໍໃຫ້ນ້ອງບໍ່ໄດ້ ຍັງໃຫ້ນ້ອງມາຄືນຢູ່ວ່າຊັ້ນ. ທີ່ຈິງອ້າຍບໍ່ເຄີຍເວົ້າຈັກຄຳ ແຕ່ວ່ານ້ອງໂທພຸ້ນໂທພີ້ ອ້າຍກໍຍັງຢືນຢັນວ່າອ້າຍບໍ່ເອົາ ບໍ່ເອົາ ແຕ່ນ້ອງກໍຢືນຢັນວ່າຊິໃຊ້ ອ້າຍຈະເຮັດຈັ່ງໃດ? ນ້ອງຂໍໂທດອ້າຍ ຕໍ່ໄປນ້ອງບໍ່ເຮັດ ນ້ອງຂໍໂທດ. ນັ້ນແຫຼະທີ່ອ້າຍ ບາງທີກໍ ອ້າຍກໍຢາກຊ່ອຍຢູ່ ແຕ່ວ່ານ້ອງເຮັດໂຕນ້ອງເອງ ເຂົ້າໃຈບໍ່? ໂດຍ. ນ້ອງເຮັດໂຕນ້ອງເອງ. ນ້ອງຜິດເອງອ້າຍ ບໍ່ແມ່ນເປັນນຳອ້າຍ ນ້ອງຜິດເອງ ເປັນນຳນ້ອງ. ນ້ອງຂໍໂທດ ນ້ອງຂໍຮັບສາລະພາບນຳ FC ວ່ານ້ອງຂໍໂທດ ແຕ່ນີ້ຕໍ່ໄປນ້ອງຈະເປັນຄົນດີ ນ້ອງຈະບໍ່ເຮັດອີກແລ້ວ. ຂໍໂທດ. ບາງທີ FC ເວົ້ານ້ອງ ເພິ່ນວ່ານ້ອງນະ ເພິ່ນຢາກໃຫ້ນ້ອງປັບໂຕ ແລະເປັນຄົນດີ. ໂດຍ ເພິ່ນຕິເຕືອນ. ໂດຍ ອ້າຍເຮັດຜິດ ເພິ່ນກໍຕິເຕືອນອ້າຍຄືກັນ. ໂດຍ. ແລ້ວບໍ່ໃຫ້ໄປຄິດວ່າເພິ່ນຕິເຕືອນ ເພິ່ນເວົ້າ ເພິ່ນຈົ່ມ ແລ້ວຊິເພິ່ນຊັງເຮົາ ບໍ່ແມ່ນ. ໂດຍ. ເພິ່ນຢາກໃຫ້ເຈົ້າເປັນຄົນດີ ບໍ່ຢາກໃຫ້ເຮັດຜິດນັ້ນນີ້. ໂດຍ. ຄືອ້າຍຄືກັນ ອ້າຍເຮັດຜິດເພິ່ນກໍດ່າຄືກັນ ບໍ່ໄດ້ເວັ້ນແມ້ແຕ່ໃຜກໍຄືກັນ. ໂດຍ. ນັ້ນແຫຼະນ້ອງ ແຕ່ FC ມັກເວົ້າວ່ານ້ອງຫັ້ນເຫັນແກ່ໂຕ ເຫັນຢາກໄດ້ ມັນບໍ່ແມ່ນແບບນັ້ນ. ສິ່ງທີ່ນ້ອງຢາກໄດ້ ຍ້ອນວ່ານ້ອງຈຳເປັນ ນ້ອງບໍ່ມີ ແຕ່ FC ມາເວົ້າວ່ານ້ອງນີ້ເຫັນແກ່ໂຕ ເຫັນຢາກໄດ້ ແຕ່ບາບໍ່ພໍບາ ບາເຫັນແກ່ຢາກໄດ້ ເຫັນແກ່ພໍ ທີ່ວ່າ FC ເວົ້າໃນນີ້ FC ບໍ່ເຂົ້າໃຈຄວາມຮູ້ສຶກຂອງນ້ອງ ທີ່ນ້ອງຢາກໄດ້ກໍຍ້ອນນ້ອງຕ້ອງການຈຳເປັນແບບນັ້ນ ແຕ່ FC ໄປອະທິບາຍແບບ FC ເວົ້າ FC ດ່ານ້ອງ ແຕ່ວ່າ FC ບໍ່ເຂົ້າໃຈຄວາມຮູ້ສຶກຂອງນ້ອງນະ ມີແຕ່ FC ຢາກຫາເວົ້າໃສ່ນ້ອງນະ. ມັນບໍ່ແມ່ນວ່າເພິ່ນຢາກຫາເວົ້າ ແຕ່ຄືນ້ອງມາເວົ້າແບບຊີ້ນີ້ ຄືນ້ອງມາເວົ້ານຳອ້າຍນີ້ ຄັ້ງແລກບອກວ່າບໍ່ມີເງິນ ເງິນບໍ່ມີຈັກກີບຈັກບາດ ຢືມເງິນອ້າຍ ແລ້ວໄປ ທີ່ຈິງອ້າຍຊິຊ່ອຍນ້ອງ ແຕ່ວ່ານ້ອງວ່າບໍ່ເອົາ ຖ້າໃຫ້ຢືມແລ້ວເອົາ ຖ້າໃຫ້ຢືມແລ້ວເອົາ ອ້າຍວ່າເອົາ ກໍແລ້ວແຕ່ນ້ອງ ນ້ອງຊິເຮັດແບບໃດກໍແລ້ວແຕ່ ແຕ່ວ່າອ້າຍນະບໍ່ໄດ້ຢາກໄດ້ ນ້ອງກໍຢືນຢັນວ່າຊິຄືນ ຊິຄືນ ຢືມເງິນ 130,000 ກີບໄປຈ່າຍຄ່າຢາ ແຕ່ນ້ອງກໍວ່າບໍ່ມີ ບໍ່ມີ ແລ້ວໄປຢືມນຳ ໂທຢືມນຳບ່າວບົວເງິນ ເອິກກະທຶກດຶກນ້ອງ ແລ້ວບັດນີ້ມາເວົ້າວ່າມີເງິນເປັນລ້ານຝາກໄວ້ນຳເອື້ອຍ ເປັນຫຍັງບໍ່ມາເອົານຳເອື້ອຍນີ້ ໃກ້ໆນີ້ ໂທໄປຢືມນຳຄົນບໍ່ຮູ້ຈັກກັນ ເຈົ້າຮູ້ຈັກບໍ່ ກໍວ່າບໍ່ເງິນ. ນ້ອງຂໍໂທດ. ແນ່ ແລ້ວສົມຄວນບໍ່ລະ FC ເພິ່ນເວົ້າ ສົມຄວນບໍ່? ແມ່ນ ນ້ອງຂໍໂທດ. ແນ່ ແລ້ວຈະໄປໂທດເພິ່ນບໍ່ໄດ້ ຈະໄປໂທດເພິ່ນໄດ໋. ຕໍ່ໄປນ້ອງບໍ່ເຮັດແລ້ວ. ຄືເພິ່ນຕິເຕືອນ ຄືອ້າຍເຕືອນນ້ອງນີ້ກໍເຕືອນດ້ວຍຄວາມຫວັງດີ ບໍ່ຢາກໃຫ້ເຮັດແບບນັ້ນອີກ. ໂອ້ຍ. ແລ້ວໂທໄປຫາຜູ້ນັ້ນຜູ້ນີ້ນະ ເຂົາຊິຄິດຈັ່ງໃດບັດນີ້? ນັ້ນແຫຼະ ທີ່ຈິງນ້ອງນະເປັນຄົນສະຫຼາດ ບໍ່ໃຫ້ເຮັດແບບນັ້ນອີກ. ແຕ່ນີ້ຕໍ່ໄປນ້ອງບໍ່ເຮັດແລ້ວ ນ້ອງຂໍໂທດ. ໄຫ້ເດ້ ອ້າຍໝູເດ້. ພໍແລ້ວ ຢ່າໄຫ້ ຢ່າໄຫ້ ຢ່າໄຫ້. ນ້ອງສັນຍາວ່ານ້ອງຊິບໍ່ເຮັດອີກແລ້ວ ນ້ອງຜິດນະ. ໄປເລາະເລີຍນັ້ນບໍ່ໄດ້ ເລາະໄປ. ນ້ອງໝົດສະຕິ ນ້ອງຄຸມອາລົມບໍ່ໄດ້. ພໍແລ້ວ ພໍແລ້ວ ບໍ່ຕ້ອງໄຫ້. ແນ່ຜູ້ບ່າວເບິ່ງ ອາຍຜູ້ບ່າວແນ່ຫັ້ນນະ ນ້ອຍ. ລາວຍັງຮູ້ເບິ່ງ ລາວຍັງເບິ່ງຜູ້ສາວໄຫ້ບໍ? ໂອ້ ງຶກຫົວອີກ. ບໍ່ໄຫ້ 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 ບໍ່ໄຫ້. ຂໍໂທດເດີ FC ທັງຫຼາຍ. ນັບແຕ່ນີ້ຕໍ່ໄປ ຂ້າພະເຈົ້າຈະບໍ່ເວົ້າອີກແລ້ວ. ຂໍໂທດ ຂໍໃຫ້ FC ຂໍໂທດຂ້າພະເຈົ້າຫຼາຍໆເດີ ແລະຂ້າພະເຈົ້າກໍຊິຍົກໂທດໃຫ້ FC ບໍ່ວ່າທາງຝັ່ງລາວ ຫຼືຝັ່ງໄທ. ນັບແຕ່ນີ້ເປັນຕົ້ນໄປ ນ້ອງຈະປະຕິບັດ ແລະຈະຂໍໂທດຂໍອະໄພ ຈະບໍ່ລົບກວນອີກຕໍ່ໄປ. ນ້ອງຂໍໂທດ. ອເຄ ບໍ່ເປັນຫຍັງ ບໍ່ເປັນຫຍັງ ເພິ່ນກໍບໍ່ໄດ້ວ່າຫຍັງນ້ອງດອກ ທີ່ເພິ່ນອັນນ່າຕິເຕືອນ ເພິ່ນກໍຫວັງດີຫັ້ນແຫຼະ. ຍັງບໍ່ຮັກຫັ້ນແຫຼະ. ເພິ່ນກໍຮັກກໍແພງຫັ້ນແຫຼະ ເພິ່ນຈັ່ງເຕືອນ. ຖ້າເພິ່ນບໍ່ຮັກເພິ່ນກໍບໍ່ເຕືອນດອກ. ພໍແລ້ວ ພໍແລ້ວ ບໍ່ໃຫ້. ທີ່ຈິງອັນນັ້ນນ້ອງກໍເປັນຄົນດີ. ໂດຍ ນີ້ລາວກໍ ພີ່ນ້ອງ ເອົາເຄື່ອງເອົາຂອງມາຝາກ ແຕ່ວ່າບາງທີບາງເທື່ອມັນກໍຂາດການລອບຄອບ ບໍ່ຄິດໄຕ່ຕອງເບິ່ງແລ້ວ ມັນກໍໄດ້ ມັນເຮັດໃຫ້ ທີແລ້ວມັນເສຍນຳຫຼັງ ແລ້ວມັນຍາກບາດນີ້. ມີແຕ່ທີ່ຈິງກໍຮູ້ເບິດນະພີ່ນ້ອງເອີຍ. ຄຳຊິເວົ້າວ່າບ້າກໍບໍ່ແມ່ນຜີບ້າດອກ ຖານະນີ້ບໍ່ແມ່ນ. ລາວຮູ້ເບິດນັ້ນນະ ຮູ້ທຸກສິ່ງທຸກຢ່າງ. ລາງເທື່ອຮູ້ ຍ່າງໄປຮອດບ້ານນ້ອງສາລີ ຈັກເບິດ. ໄປຫາຮອດນ້ອງສາລີພຸ້ນມື້ວານ. ໄປໄດ້ຈັ່ງໃດ ໄປຮອດຈັ່ງໃດນະ? ຂີ່ລົດໄປບໍ່ ຫຼືຍ່າງໄປ? ຍ່າງ ນ້ອງເຄີຍໄປ. ໂອ້ ຍ່າງໄປຮອດນ້ອງສາລີ. ນ້ອງຈະໄປຫຼິ້ນນ້ອງສາລີ. ເຫັນແລ້ວນ້ອງສາລີນະ ເຫັນແລ້ວ. ເຫັນແລ້ວ. ຮະ ສູພຸ້ນແຫຼະ. ຍ່າງໄປ 20 ປາຍພຸ້ນແຫຼະ. ປ່ຽວກໍປ່ຽວອີກ. ບ້ານຄົນຫ່າງຈັກເທົ່າໃດກິໂລ? ຂ້າມພູເຂົາ. ຂ້າມພູເຂົາ ພູຜາດົງ. ນີ້ຮອດກ້ອຍຕະຫຼາດນີ້ຍັງ 10 ປາຍ. ນັ້ນແຫຼະ. 12 13 ຫຼັກ. ນີ້ 20 ກວ່າກິໂລພີ່ນ້ອງ ຂ້າມພູເຂົາຂ້າມຫ້ວຍ ໄປຫານ້ອງ ສາລີ ສາລີ ແນ່ນອນດີ ຖານະ. ພວກອ້າຍ ບໍ່ແມ່ນໂຕນ້ອງ ນ້ອງຊື້ ພວກອ້າຍເອົາໄປກິນບໍ່ ຢ້ານແຕ່ພວກອ້າຍເອົາໄປຖິ້ມ ເສຍດາຍເດ້ອ້າຍ. ໃຜກໍຖິ້ມບາດນີ້ ແລ້ວຄິດໄປເອງເລີຍບາດນີ້ ມີແຕ່ຄິດເອງເອີເອງຫັ້ນນະ. ມັກເອົາໃຫ້ບ່າວເມກໜ່ວຍໜຶ່ງເດີ ບ່າວເມກເນາະ ເອົາໃຫ້ອ້າຍ. ອັນນີ້ເດ້ ເອົາໃຫ້ໂລດ ເອົາ ນີ້ ເອົາເມືອໃຫ້ແມ່ກິນອີ່ຕົນລາວ. ຈັກຮອດຝາກແມ່ບ່າວເມກພຸ້ນ. ແຕ່ວ່າໝາກແຕງບໍ່ແມ່ນຫຍັງ ໝາກແຕງ ເພາະວ່ານ້ອງຊື້ແລ້ວໃຫ້ບ່າວເມກຖົງໜຶ່ງ ວານນີ້ນີ້ໃຫ້ບ່າວຕຽງອີກ. ໃຫ້ບ່າວຍາວກັບບ່າວຕູນຫັ້ນ ມີແຕ່ໝາກຖົ່ວດິນຄົນລະໂລ ໃຫ້ບ່າວຕຽງໂລໜຶ່ງ. ຕາຍ ພີ່ນ້ອງນີ້ເນາະ. ໜໍ່ໄມ້ນີ້ໄດ້ໃຫ້ໃຜ ໜໍ່ໄມ້? ໜໍ່ໄມ້ອັນໃຫ້ບ່າວຕຽງຖົງໜຶ່ງ ໃຫ້ບ່າວຕູນຖົງໜຶ່ງ. ໂອ້ຍ ຍັງໃຫ້ບ່າວຕູນອີກຢູ່. ໂດຍ. ຄິດຮອດບ່າວຕູນ. ໂດຍ. ບ່າວຕູນໃດແຫຼະ ມັນມີສອງຕູນໃດ. ບ່າວຕູນບ້ານດຽວກັນກັບອ້າຍຫັ້ນແຫຼະ. ໂອ້ ບໍ່ຈັກມີຕູນນີ້ອີກໃດ. ບໍ່ແມ່ນ. ແຕ່ໝາກຖົ່ວດິນກໍໃຫ້ບ່າວຕູນ ໂຕຢູ່ບ້ານດຽວກັນກັບອ້າຍຫັ້ນແຫຼະ. ບ່າວຕູນ ນ້ອງນາຝາກໃຫ້. ບ່າວຕູນ ຫ່ຽວເລີຍ. ຈະມັນຫ່ຽວນະ ຂ້ອຍທັນໄດ້ເມືອເດ້ນ້ອງເອີຍ ກໍມັນເດັ່ນ ອ້າຍທັນໄດ້ເມືອກ່ອນນະ. ຕົ້ມໃຫ້ບ່າວນົງຕົ້ມສູ່ອ້າຍກິນຕອນນີ້ກໍໄດ້ບະ? ສຸດແຕ່ລະ. ແຕ່ວ່ານ້ອງເປັນໃຈໃຫ້ອ້າຍ ແລ້ວອ້າຍເຮັດແນວໃດກໍ ໂດຍ ໂດຍ ກິນ ກິນ ອ້າຍບໍ່ຕົວະເດີ ອ້າຍກິນແທ້ນີ້ນະ. ໂດຍ. ບໍ່ຖິ້ມ ໃຜຊິເປັນບ້າຖິ້ມເນາະ ແຕ່ຊື້ເອົາກໍບັກແພງໜຶ່ງນີ້ ໂອ້ຍ. ຖົງ 20 ພັນ. ນ້ອງນຸ່ງຊື້ມາຝາກ ວ່າຈະໄປຖິ້ມ ຊ່າງເວົ້າ. ນ້ອງວ່າລະອີ ຈັກມື້ໃດພວກອ້າຍຊິມາຫຼິ້ນນຳນ້ອງ ຫຼິ້ນ. ອ້າຍກໍທັນໄດ້ໄປ ເພາະວ່າອ້າຍທັນໄດ້ເມືອເດ້. ຂ້ອຍວ່າບ່າວເມກ ຄັນວ່າຍາມກາເຟສຸກກໍພານ້ອງໄປເກັບແດ່ນະ. ນ້ອງບໍ່ມີບ່ອນຫາເງິນ. ໄປເລີຍ. ຍັງອີກຫຼາຍເດືອນ ເທື່ອກາເຟຊິສຸກ ເຈົ້າກໍຮູ້ແຕ່ວ່າ. ບໍ່ ກໍເວົ້າເຜື່ອ. ແທ້ອ້າຍບໍ່ຕົວະດອກ ຕົວະນ້ອງບໍ່ໄດ້ດອກ. ຍາມກາເຟສຸກເຈົ້າກໍຮູ້. ຕອນນີ້ມັນທັນໄດ້ສຸກ ມັນຫາກະຊ່ຳນີ້. ຄັນ ບໍ່ຢ້ານທາກບໍ່? ຮະ? ທາກ ມີທາກໄດ໋ບ້ານນ້ອງເມກຫັ້ນ ແມ່ນບໍ່? ປີງທາກ. ໂອ້ຍ ປີງໃດ. ຢູ່ບ້ານນ້ອງຍັງບໍ່ພະທາກອີກ. ແມ່ນບໍ່? ແມ່ນອ້າຍ ຍັງບໍ່ອີກ. ບໍ່ຫວາ? ບໍ່ເຄີຍເຫັນ ເຄີຍເຫັນບໍ່ ບ່າວຕູນມື້ນັ້ນ ເຄີຍເຫັນມື້ນ້ອງມາ ຂອງວາຍ ລາວຂັບລົດ ລາວໃສ່ໝວກກັນນັອກ ບັດລາວເຫັນນ້ອງເລີຍ ລາວເລັ່ງບັກໄວໆ ນ້ອງເຫັນ ລາວຂີ່ຄັນສີດຳ. ໂອ້ ໂອ້ ນ້ອງຈື່ ນ້ອງໄຫ້ເລີຍ ອີບ່າວຕູນບໍ່ທັກ ເນາະ ເສຍໃຈເດ້ເນາະ. ໂດຍ ລາວ ນ້ອງເຫັນລາວໃສ່ໝວກກັນນັອກ ລາວເຈີ ໃກ້ຊິຮອດບ້ານໂກງ ຜ່ານນ້ອງຜ່ານນຸ່ງກໍບໍ່ທັກທາຍກັນເລີຍແມ່ນບໍ່? ພໍດີນ້ອງຊິເອີ້ນລາວ ລາວອັດໝວກກັນນັອກ ລາວກໍເລັ່ງເລີຍ. ອໍ ແມ່ນບໍ່? ຈຳຜິດຄົນບໍ່ຈັກ. ບໍ່ນະ ເຫັນນະ ບ່າວຕູນໃສ່ໝວກກັນນັອກ ບໍ່ແມ່ນຂ້ອຍບໍ່ຈື່ລາວ ບັດລາວເຫັນຂ້ອຍ ລາວປົກຕົວເອງກັບໝວກກັນນັອກ ລາວກໍເລັ່ງລົດໃສ່ຂ້ອຍ. ລົດລາວຄັນສີດຳ ລາວໃສ່ໝວກກັນນັອກສີດຳ ໃຜຊິບໍ່ຈື່. ຫຼາຍຄົນເນາະ. ມັນຄືກັນເດ້ ລົດຄືລົດເດ້. ຂ້ອຍຄິດຮອດບ່າວຕູນ ຂ້ອຍເຫັນດົນແລ້ວ ຂ້ອຍບໍ່ເຫັນບ່າວຕູນ. ເວົ້າດູ ເວົ້າໃນຄລິບນີ້ ເວົ້າດູ. ບ່າວຕູນເອີຍ ນ້ອງຄິດຮອດເຈົ້າເດີບ່າວຕູນ. ນ້ອງຄິດຮອດບ່າວຕູນ ບ່າວຍາວ ແລ້ວກໍບ່າວສາລີເດີ. ບ່າວສາລີໃສເວົ້າ? ບ່າວສາລີ ຕົວຄົນຕຸ້ຍໆຫັ້ນ ຂາວໆ ແລ້ວກໍບ່າວຕຽງຄຳອີກ. ເວົ້າໃໝ່ດູ ເວົ້າໃໝ່ດູ. ນ້ອງຄິດຮອດບ່າວສາລີ ແລ້ວກໍບ່າວຕູນ ແລ້ວກໍບ່າວຍາວເດີ ແລ້ວກໍບ່າວຕຽງຄຳ ບ່າວຈັນ ໂອ້ ແລ້ວກໍບ່າວນິວ. ບ່າວນິວ ນ້ອງຕິດຕາມຕະຫຼອດເດີ. ໂອ້ ຮູ້ຈັກເບິດເລີຍເດ້ຫັ້ນນະ. ຮູ້ຈັກຕະຫຼອດເດີ. ໂອ້ ບ່າວສາລີນີ້ເປັນຄົນແບບໃດ? ເປັນຄົນຕຸ້ຍຄົນຂາວ. ໂອ້ ບັດບ່າວຍາວຫັ້ນເປັນຄົນຈ່ອຍ. ຄົນຈ່ອຍ ຄົນດຳ. ບ່າວຕູນເດ້ເປັນຄົນແບບໃດ? ບ່າວຕູນກໍຄົນດຳ ຄົນຈ່ອຍ ສັກລາຍ. ສັກລາຍ. ແມ່ນ ສັກລາຍຢູ່ແຂນ. ໂອ້ ຕາຍ. ບ່າວຈັນເດ້ເປັນຄົນແບບໃດ ບ່າວຈັນ? ບ່າວຈັນເປັນຄົນຂາວ. ຄົນຂາວ ຄົນດຳໆຈ່ອຍໆ. ດຳໆຈ່ອຍໆ. ແມ່ນ. ບ່າວນິວເດ້? ຕຸ້ຍ ໝົດໃນນັ້ນມີແຕ່ບ່າວລິວ ບ່າວລິວກັບ ບ່າວລີກັບບ່າວຕຽງຄຳຕຸ້ຍ. ບ່າວຕຽງຄຳຢາກອອກດຳໆ. ບ່າວຕຽງຄຳ. ໂດຍ ແລ້ວກໍ ບ່າວຕຽງຄຳ ບ່າວນິວຫັ້ນ. ເຈົ້າ ລາວຢູ່ບ້ານໃດບ່າວຕຽງຄຳ? ຂ້ອຍບໍ່ຮູ້ບ້ານ ແຕ່ຂ້ອຍຕິດຕາມ ແລ້ວຮູ້ແຕ່ບ່າວຕຽງຄຳ. ເບິ່ງເຈົ້າເດ້ ຈົນນັ່ງເບິ່ງນີ້ ຕົວອາບນ້ຳນຸ່ງສິ້ນ. ຕຽງຄຳ. ຂ້ອຍຮູ້ວ່າລະ ແຕ່ເຈົ້າອາບນ້ຳ ຕົວເຈົ້າອາບນ້ຳຈົນນຸ່ງສິ້ນກໍເວົ້າ ບ່າວຕູນ ຂ້ອຍວ່າເຈົ້າ ຂ້ອຍເຈັບໝົດທ້ອງ ຂ້ອຍຮູ້. ໂອ້ ແຕ່ວ່າຢ້ານຜີຫຼອກ ຫຍັງຂ້ອຍຮູ້ ເຈົ້າວ່າວ່າ ຜີຫັ້ນ ພວກໃດຢ້ານຜີໃຫ້ໃສ່ສິ້ນ ເຈົ້າກໍໃຫ້ບ່າວຈັນບໍ່ໃສ່ສິ້ນ ແລ້ວບ່າວຈັນກັບບ່າວຕູນອີກໃສ່ ຂ້ອຍຮູ້. ເວົ້າໄປ ບ່າວຈັນລາວບໍ່ໄດ້ໄປ ບ່າວບຸນ. ບ່າວບຸນ. ບັດບ່າວອັນນັ້ນຫັ້ນ ບັດບ່າວອັນນັ້ນຫັ້ນ ໝົດໃນນັ້ນຫັ້ນ ທັງບ່າວຍາວ ແລ້ວກໍບ່າວຍາວກັບບ່າວອັນນັ້ນ ແລ້ວກໍຂີ້ດື້ກວ່າໝູ່. ບ່າວຍາວເປັນແນວໃດ ບ່າວຍາວ? ບ່າວຍາວຄົນກະລັອກກະລ່ອນ ກັບບ່າວຕູນ. ໂອ້. ອັນຮຽນເຂົ້າແລ້ວຈະຈັບຫຳເຂົາ. ເອົ້າ ຈະຈັບຫຳບ່າວຍາວ. ນ້ອງເຫັນຢູ່ຄລິບມັກຢາກຈັບ. ໂອ້. ນີ້ແລ້ວກໍຕົບກົ້ນກັນນີ້. ໂອ້ ຕາຍແລ້ວ ໄປເວົ້າໄປຊັ້ນ. ຂໍໂທດແມ່. ຂໍໂທດເດີ. ເອົາ ນ້ອງເຮັດອັນນີ້ ຂໍໂທດເດີ ຢອກເດີ ຢ່າສາເດີ. ໄປເວົ້າໄປນັ້ນ ໄປຈັບຫຳຜູ້ຫຍົງຜູ້ໃຫຍ່ ໃຜຊິເຫັນເວົ້າ. ອ້າວ ຂອງນ້ອງເຫັນອີ່ຫຼີເດ້ອ້າຍ ເຂົາຢອກກັນ ນ້ອງເຫັນໃນຄລິບເດ້ອ້າຍ. ເຂົາຢອກກັນອີ່ຫຼີເດ້. ໂອ້ຍ ເມື່ອຍເດ້ ພີ່ນ້ອງເອີຍ. ໃນທີມງານນີ້ຮູ້ຈັກໃຜແດ່ ຊື່ຫຍັງແດ່? ຮູ້ຈັກບ່າວລີ ບ່າວຕຽງຄຳ ບ່າວຍາວ ບ່າວຕູນ ບ່າວຈັນ ແລ້ວກະບ່າວນິວ. ບ່າວນິວ. ໂດຍ ບ່າວຕຽງ. ໂອ້ ບ່າວເມກ. ໂດຍ ບ່າວບຸນ. ຮູ້ຈັກຄຳວ່າບຸນອີກ? ຈັກ. ໂອ້ ບຸນນີ້ມີຈັກບຸນເອົ້າ? ມີບຸນໜຶ່ງ. ມີບຸນໜຶ່ງ. ໂອ້ ບຸນຫຍັງ ບຸນຫຍັງ? ບໍ່ຈັກເດີ. ບຸນບໍ່ຈັກ. ໂອ້ ເນາະ. ຫາກະເບິ່ງຕອນໃດນີ້? ເບິ່ງທີມງານນະຕອນໃດ? ເບິ່ງມັນຢານີ້ ຄືນນີ້ກະເບິ່ງ. ຂ້ອຍແຊັດຢູ່ຫາບ່າວອັນນັ້ນ ບ່າວຍາວ. ບ່າວຍາວ. ໄປແຊັດໄປຕຸຊີບໄດ້ ໄປລົບກວນເພິ່ນເດີ ເພິ່ນຮ້າຍໄດ໋. ໂດຍ ຂ້ອຍແຊັດຫາບ່າວຍາວ. ໂທລະສັບກໍມີຢູ່ ຍັງຢາກໄດ້ໂທລະສັບໃໝ່. ມັນຢາກຕາຍ ມັນເປັນມົວໆ ມັນຢາກຕາຍ. ໂອ້ ມັນບໍ່ຕາຍ ປ່ຽນພິມມັນໃໝ່ກໍໄດ້ ດຽວພິມມັນເສົ້າຊື່. ຊື້ພິມໃໝ່ມາໃສ່ກໍໄດ້. ພິມໃໝ່ໃສ່ເຄສໃໝ່ກໍໄດ້ແລ້ວ. ແບັດມັນກໍເສື່ອມແລ້ວ. ໂອ້ຍ ເສື່ອມກໍສຽບ. ແຕ່ເຊົ້າ ຈະເບິ່ງແຕ່ 7 ແຕ່ 6 ໂມງ ຈົນຮອດ 11 ໂມງນີ້. ມາຖ້າຈັກໂມງ? ບໍ່ແມ່ນ ແບບມັນດັບເອງ ແບບມັນດັບ ຫາເປີດເຄື່ອງ ແຕ່ 6 ໂມງເຊົ້າພຸ້ນ. ເອົ້າ ດຶກແຕ່ 5 ໂມງຊື້ນີ້ໃຫ້. ພີ່ນ້ອງເອີຍ ແຕ່ 6 ໂມງ. ຍ່າງມາແຕ່ບ້ານພຸ້ນບໍ? ຂ້ອຍມານອນເຮືອນປ້ານີ້ພີ່ນ້ອງ ບໍ່ໄດ້ມາ. ໂອ້ ມານອນຢູ່ພີ້ເລີຍ? ບໍ່ໄດ້ນອນຢູ່ບ້ານ ຢ້ານປົບເມືອແຕ່ວານນີ້. ຄືນ້ອງເລົ່າ ເລີຍບໍ່ຢາກເລົ່າຫຼາຍ ຢ້ານວ່າເລົ່າຫຼາຍ ໝູ່ເບິ່ງຫຼາຍ ແລ້ວບໍ່ຄິດ 5 ໂມງຍັງທັນຕື່ນ. 5 ໂມງ. ເຈົ້າຄືຈັກເຮືອນບ່າວນົງ? ຈັກ ເຈົ້າບອກເດ້. ໂອ້ຍ ອ້າຍບອກ ອ້າຍ ເຈົ້າບອກວ່າບໍ່ໄດ້ມີຮ້ານນີ້ແມ່ນບໍ່ນັດແລ້ວ. ເອົ້າ ຮ້ານຢູ່ທາງໜ້າພຸ້ນກໍຮ້ານເນາະ. ຢູ່ພຸ້ນກໍຮ້ານບັກຫຼາຍໆໜຶ່ງ. ຈື່ໄດ້ມັນມີແພໂຕນີ້. ຕາຍ ບ່າວນົງ. ດຽວມາລອຍມາກາງຄືນເດ້. ໄປລອຍມາກາງຄືນໄດ໋. ບໍ່ມາດອກ ໃຜຊິມາ ໃຜຊິເປັນຄົນແນວນັ້ນເນາະ. ຂ້ອຍຍ້ອນຂ້ອຍຢູ່ເຮືອນປ້າຂ້ອຍ. ບັດມື້ພວກນ້າບ່າວມາບອກເດີ ຊິຊື້ເບຍຈັດສົ່ງພວກອ້າຍ. ຊື້ເບຍ? ໂດຍ ຊິຈັດສົ່ງພວກອ້າຍ. ຈັດສົ່ງ? ໂດຍ ລ້ານໜຶ່ງ. ລ້ຽງສົ່ງລ້ານໜຶ່ງ? ເອີ ລ້ານໜຶ່ງ. ອ້າຍບໍ່ກິນເບຍ. ອ້າຍກິນຫຍັງ? ກິນເຂົ້າກິນນ້ຳທຳມະດານີ້ແຫຼ້ວ. ຊິຊື້ໄກ່ໂຕໜຶ່ງ. ຊື້ໄກ່ກ່ອນ. ຕາຍແລ້ວ. ເຮັດແນວໃດ ຊື້ໄກ່ເຮັດຫຍັງ? ບໍ່ຈັກ. ຕົ້ມບໍ່? ຊົ່ວເອົາ. ໂອ້ ຊົ່ວເອົາ. ຫຼືວ່າພວກອ້າຍສຸດແຕ່ດອກ ຫຼືວ່າພວກອ້າຍຊິກິນປາ ກໍຊື້ປານິນບໍ່ມາກ້ອຍ. ໂອ້ຍ ກໍຍັງບໍ່ມີເງິນໄປຊື້ຫຍັງ ນີ້ກໍບັກຫຼາຍໜຶ່ງພໍແລ້ວ ນີ້ໆໆ ຈັດສົ່ງພວກອ້າຍ ແລ້ວນຶກເຖິງບຸນຄຸນອ້າຍທີ່ດີກັບນ້ອງ. ລ້ຽງສົ່ງອີກ. ໂດຍ ລຶກອີ່ຫຼີ ສາວນາ. ເສຍໃຈຊິບໍ່ໄດ້ລ້ຽງສົ່ງພວກອ້າຍ. ໂອ້ ພາໄປລ້ຽງຊີ້ນດາດເດີ ເປັນຫຍັງຊັ້ນ? ເອີ ຊິເປັນຫຍັງ ມື້ໃດກໍໄປ. ບໍ່ ຮ້ອຍເດ້. ບໍ່ເປັນຫຍັງ. ຮ້ອຍເດ້ນີ້. ບໍ່ເປັນຫຍັງ. ອໍ ລ້ຽງຊີ້ນດາດກໍໄດ້ບໍ່? ໂອ້ ໃຊ່ວ່າບໍ່ມີເງິນ? ກໍມີເງິນກໍຂາຍພອຍຫາ. ບໍ່ໄດ້ກິນຫຼາຍເດ້ ເບິດ ອ້າຍເອີ້ນມາເບິດໄດ້ບໍ່ ເຈັບບໍ່ຕູນ. ເອົາແລ້ວນະ ລ້ານໜຶ່ງສ່ຳໃດບໍ່ ບໍ່ ກິນໂລດລ້ານໜຶ່ງ. ບໍ່ ຂ້ອຍເຕັມໃຈລ້ຽງພວກອ້າຍ ຄືຄວາມສຸກຄືນ້ອງນີ້ຄືກັບພວກອ້າຍເລີຍ. ບໍ່? ໂດຍ. ໂອ້ ລ້ານໜຶ່ງກິນໄປເລີຍ. ໂດຍ. ເອີ ໂອ້ ໃຈ. ໂດຍ ຂ້ອຍໃຫ້ອ້າຍທຸກຢ່າງ. ຄືວ່າຢູ່ກັບອ້າຍ ຄືວ່າມີຄວາມສຸກ ແບບກ່ອນອ້າຍຊິກັບ ແບບເຮົາໄປກິນໄປຫຍັງບໍ່ ແບບຈັດສົ່ງແບບນັ້ນນະ. ລ້ຽງສົ່ງ. ແມ່ນ. ອໍ ຫຼືວ່າໄປຫຼິ້ນໄປກິນຢູ່ໜອງເປັດບໍ່ ສັ່ງກໍໄດ້. ໄປຮອດໜອງເປັດພຸ້ນ. ຄິດວ່າຢາກໄປທາງນັ້ນກໍສຸດແລ້ວແຕ່ພວກອ້າຍ. ຄັນອ້າຍວ່າ ເອີ ແຕ່ງອ້າຍບໍ່ຢາກໄປນຳນ້ອງ ນ້ອງເປັນຄົນອັນນີ້ ກໍຊິໃຫ້ແຕ່ເງິນໃຫ້ພວກອ້າຍໄປກິນເອງ. ໂອ້ ໃຫ້ແຕ່ເງິນອີກ. ເອີ ຄັນອ້າຍບໍ່ຢາກໄປກິນນຳນ້ອງກໍບໍ່ເປັນຫຍັງ. ເອີ ຊິໃຫ້ແຕ່ເງິນກໍໄປກິນເອງ. ລາວກໍດີຢູ່ເດ້ເນາະ. ດີຢູ່ ເກີນເດ້. ໂອ້ ດີເກີນນີ້ ບໍ່ແມ່ນ ເອີ ດີເກີນ. ໂອ້ ໄປຮອດໝ່ອງເລີຍນະ. ດີເກີນ. ສົມມຸດວ່າລາວວ່າ ຖ້າສົມມຸດວ່າແທ້ອ້າຍອາຍວ່າ ບໍ່ຢາກໄປກັບນ້ອງ ເຫັນນ້ອງເປັນຄົນແນວນີ້ ຊິເອົາເງິນໃຫ້ ເອົາເງິນໃຫ້ໄປກິນ ຊິລ້ຽງນະພີ່ນ້ອງ. ໂອ້ ບໍ່ດອກ ອ້າຍກໍບໍ່ຢາກລົບກວນນ້ອງບໍ. ບໍ່ ອ້າຍກໍຢາກລ້ຽງອ້າຍ ເພາະວ່າລະນຶກບຸນຄຸນ ເພາະວ່າອ້າຍ ໄປຂາຍພອຍຕາກແດດຕາກຝົນ ເພິ່ນຊິ ໂອ້ຍ ຂາຍໄດ້ ໄປບຽດບຽນກັນປານນັ້ນ. ຍ່າງແຕ່ນີ້ຮອດບ້ານ. ເອີ ຄືອ້າຍຊ່ອຍນ້ອງແຫຼະເນາະ ອ້າຍເລີນຈູດນ້ຳມັນນ້ຳໂມມາສົ່ງ ໃຫ້ນ້ອງ ກໍຄືອ້າຍນະ ສ່ຳໃດອີກຖືກນະ. ຕາຍຄັກບາດນີ້. ເອີ ບໍ່ແປນະເນາະ. ເອີ ຍອມເດ້ ເຂົາກໍຍອມເຈົ້າແຫຼະບັດນີ້. ໂດຍ ອ້າຍ ໂດຍ ບໍ່ແປນະ. ເອົາເປັນວ່າມື້ອ້າຍຊິກັບເດີ ໂດຍ ດຽວຊິບອກເດີ. ໂດຍ. ດຽວອ້າຍຊິບອກ. ແລ້ວນ້ອງກໍຊິເລັ່ງຂາຍພອຍຫາເງິນ. ບໍ່ ຈະໄປເວົ້າໄປເລັ່ງຊັ້ນ. ເອີ ບັດຈັກໜ້ອຍເປັນໄປຕາກແດດຕາກຝົນ ເປັນໄຂ້ເວນອີກນັ້ນນະ. ເອີ ບໍ່ເປັນຫຍັງ. ເອີ ໂອ້ຍ ບໍ່ຕ້ອງນັ້ນດອກ. ຂ້ອຍສູບຢາໄດ້ບໍ່ບ່າວ? ບໍ່ໄດ້. ຄັນບ່າວເຫັນຂ້ອຍສູບຢາແລ້ວບ່າວຮ້າຍບໍ່? ຮ້າຍ. ບ່າວເມກ ບໍ່ເວົ້ານຳອີກ. ບໍ່ ບ່າວເມກຮ້າຍຄືກັນບໍ່ບ່າວ? ຮ້າຍເບິດ. ຮ້າຍ. ເອີ ກິນເຫຼົ້າກິນເບຍບໍ່ໄດ້. ກິນເຫຼົ້າກິນເບຍກໍບໍ່ໄດ້ ຮ້າຍອີກ. ໂດຍ. ກິນແຕ່ເຂົ້າພໍກັບນ້ຳ. ຊື້ກິນຢາ. ອ້າຍມັກຄົນດີ ເຂົ້າໃຈບໍ່? ໂດຍ. ຂ້ອຍຢາກສູບຢາ ຂ້ອຍອົດເອົາ ຂ້ອຍບໍ່ສູບ. ເອີ ອົດເອົາ. ຂ້ອຍຢ້ານບ່າວເມກກັບບ່າວຕຽງຮ້າຍ ຂ້ອຍບໍ່ສູບ ຂ້ອຍຢ້ານ. ເອີ ບໍ່ຮ້າຍ ເທື່ອນ້ອງສູບຢູ່. ບໍ່ຮ້າຍຢ່າງດຽວແລ້ວ ຂ້ອຍບໍ່ເວົ້ານຳພ້ອມແລ້ວຫັ້ນ. ບອກບໍ່ຟັງຄວາມນະ ຢ່າ. ຮ້າຍແລ້ວກໍໄປເຮັດແນວອື່ນ ຍັງບໍ່ໄດ້ເຮັດເດ້ເວີຍ. ເພາະວ່າມັນບໍ່ດີ ທີ່ອ້າຍບອກນະ ແນວມັນບໍ່ດີ. ຄັນບ່າວຕູນ ບ່າວຕູນກໍຮ້າຍບໍ່? ບ່າວຍາວກໍຮ້າຍບໍ່? ຮ້າຍເບິດຫັ້ນແຫຼະ. ເອີ ບໍ່ມີໃຜ. ບ່າວຍາວວ່າຄັນຜູ້ໃດສູບຢາ ບ່າວຍາວຕີເລີຍບໍ່? ເອີ. ເອີ ບ່າວຍາວເອົາໄມ້ຍາວຕີ. ເອີ ລາວຟາດໂລດແຫຼະບ່າວຍາວຫັ້ນ. ໂດຍ. ລາວໂຫດຄືຫຍັງ ແຂນຍາວໆລາວຫັ້ນ. ລາວຟອດມາແຕ່ສະຫວັນນະເຂດ ເປັນຮອດພີ້ເລີຍ. ໂດຍ. ປ່ຽນໜ້າສູ່ຄຸບເນາະ. ຄັນລາວບໍ່ ຄັນລາວມາແຕ່ເທີ ຄັນມາຍືລາວບໍ່ຍາວ ຄັນລາວຍິນຈັກໜ້ອຍລາວກໍມາທາງນີ້ ລາວກໍຮ້າຍເນາະ. ຮ້າຍ ລາວຄືລົງມາຢູ່. ເຈົ້າເຫັນບໍ່ຄລິບລາວລົງມາກັບບ່າວລີຫັ້ນ? ເຫັນ. ແນ່ ຊິວ່າລາວບໍ່ລົງ. ຄືບ່າວຕຽງບໍ່ພາໄປຫານ້ອງນີ້? ເອົ້າ ອ້າຍບໍ່ໄດ້ລົງມາເດ້ ຊ່ວງນັ້ນລາວລົງມາສອງຄົນລາວ. ໂດຍ. ຖາມບ່າວນຸ່ງກວ່າຫັ້ນ. ໂດຍ. ເອີ ຖ້າອ້າຍລົງມາກໍໄປເດ້ ເຫັນບໍ່? ອ້າຍລົງມາຍັງໄປ ເຫັນບໍ່? ໂດຍ. ເອີ ລາວສົງໄສລາວບໍ່ຮູ້ຈັກບ້ານນ້ອງ ລາວລົງມາບ້ານໜ້າລາວກໍໄປແຫຼະ. ເອີ ຄັນອ້າຍຊິລົງມາບ້ານນ້ອງ ອ້າຍກໍໂທ ເພາະວ່ານ້ອງກໍຍັງຢູ່ຫ້ວຍຊາຍ ເພາະວ່າບໍ່ທັນໄດ້ເມືອເຮືອນ. ເພາະວ່າເປັນຫຍັງເພິ່ນເອີ້ນວ່າບໍ່ທັນໃຫ້ເມືອ ຢ້ານວ່າເພິ່ນເມົາ ເພິ່ນອີ່ຫຍັງ ເພິ່ນເມົາເຫຼົ້າ ເພິ່ນຍັງແບບ ເພິ່ນມາອີ່ຫຼີບໍ່ຄົນ? ມາອີ່ຫຼີ. ເພິ່ນມາເຮັດແນວໃດ? ຄັນອ້າຍບໍ່ເຊື່ອກໍຖາມຄົນໃນບ້ານ ເພິ່ນມາທຳອິດນ້ອງນອນຫຼິ້ນໂທລະສັບ. ເອີ ກຳລັງເມື່ອຍມາແຕ່ທາງວາຍແຫຼະ. ເພິ່ນມາແຕ່ຂາຍພອຍເນາະ. ນີ້ເພິ່ນມາ ເພິ່ນຫັ້ນເມົາ. ເມົາແລ້ວກໍມາຫາວ່າ ຈະກິນແລ້ວບໍ່ເຂົ້າ ເພິ່ນກໍເຮັດແນວນີ້. ລາວຊິຊື້ແນວກິນມາໃຫ້ກິນບໍ່ຈັກ. ບໍ່ແມ່ນ ເອີ ລາວມາແບບວ່າລາວຢາກທຳອີ່ຫຍັງນະ. ທຳອີ່ຫຍັງ? ເຈົ້າຂອງຄິດໄປເອງໄປຈັກ. ແມ່ນ ອ້າຍບໍ່ໄດ້ ຂ້ອຍກໍໂຕນໜີເລີຍ. ໂຕນໜີຫັ້ນແຫຼະ ເພິ່ນຖາມມາຖາມກິນບໍ່ ດິນລະບໍ່ເຂົ້າ. ບໍ່ ປົກກະຕິ ຈັກວ່າລາວເອົາແນວກິນມາໃຫ້ກິນບໍ່ຈັກ. ປົກກະຕິບໍ່ ດີແລ້ວເຮົາປ້ອງກັນໂຕນະອ້າຍ. ມາຄືມື້ວານກໍວ່າຊິຂ້ານ້ອງນັ້ນນະ. ໃຜເວົ້າ? ເພິ່ນຊິວ່າ ພໍດີຄົນໃນບ້ານກໍວ່າໃຫ້ເຈົ້າມານອນເຮືອນພີ່ເຮືອນນ້ອງກ່ອນ ເພາະວ່າຢ້ານວ່າເພິ່ນເມົາ ເພິ່ນອີ່ຫຍັງ ເພິ່ນມາຂ້າເຈົ້າອີ່ຫຍັງນະ. ຈົນເພິ່ນເວົ້າ ເຂົາເມົາບໍ່? ເອີ ຈົນເພິ່ນເວົ້າວ່າຊິຈູດເຮືອນນ້ອງອີ່ຫຍັງ. ເອົ້າ ຄົນເມົາກໍບໍ່ຕິແຫຼະ. ແລ້ວລາວໄປກ້ານກົບກ້ານຂຽດມາໄດ້ລະ ແວະໃຫ້ນ້ອງນາປີ້ງກ່ອນຈັກສີ່ຫ້າໂຕບໍ່ຈັກ. ເພາະວ່ານ້ອງເຄີຍເຈີແລ້ວ ມີຄົນມານອນນຳເທື່ອໜຶ່ງ ເຄີຍເຈີແລ້ວ. ຄົນມານອນນຳເທື່ອໜຶ່ງ. ຫ້ວຍ ເວົ້າໄປເລີຍລະບາດນີ້ ໃຜມານອນນຳ? ຕອນແຕ່ກີ້ມີອ້າຍ ຕອນຊ່ວງຢູ່ນຳແມ່ເຖົ້າຫັ້ນ 12 ໂມງກາງຄືນ ແບບມັນປະເມຍ. ເອີ ປະເມຍແບບຜິດກັນກັບເມຍມານະ ເພິ່ນກໍຢູ່ນຳນ້ອງ ແບບເພິ່ນກຳລັງບໍ່ທັນໄດ້ເສັດຫຍັງ ແມ່ນກຳລັງເສັດ ກຳລັງຈັບມືນີ້ ນ້ອງຍິນກໍເລີຍແລ່ນໂຕນເຮືອນເລີຍ. ອໍ ແຕ່ວ່າເຂົາບໍ່ໄດ້ດອກ ນ້ອງຍິນກ່ອນ. ແຕ່ເລື່ອງຄົນຊິນອນນຳບໍ່ອຶດ ແຕ່ວ່ານ້ອງຍິນກ່ອນ ແລ້ວກໍເລີຍໂຕນໜີ. ຄົນຊິນອນນຳບໍ່ອຶດ. ໂດຍ ບໍ່ຕິແລ້ວຄົນງາມ ເຫັນບໍ່? ກໍຢ່າແລ້ວ ຢ່າແລ້ວ ເຮົາກໍຢູ່ນຳພີ່ນຳນ້ອງເຮົາກໍໄດ້ແຫຼະ ບໍ່ເປັນຫຍັງດອກ. ພີ່ນ້ອງເອີຍເນາະ ໃສເດ້ ບ່າວຕູນ ບ່າວເຈັບ ບໍ່ມາບໍ່? ພີ່ນ້ອງເອີຍ ເຂົາມາເລົ່າເລື່ອງນຳກັນຢູ່ນີ້. ໂອ້ ເລົ່າເລື່ອງນີ້ໄດ໋ ກໍໄປວຽກໄປງານຊ່າງເວົ້າ ຈະໄປ ຊິໄປນັ່ງເລົ່າ. ຂ້ອຍຢາກໄປບ້ານນ້ອງສາລີເນາະ. ໄປກໍບໍ່ແລ້ວຈັ່ງໄປເຮີ້ຍ ອ້າຍຊິໄປວຽກກ່ອນ. ແລ້ວຈັ່ງໄປ. ໄປບ້ານນ້ອງສາລີ ໝູນໄປ ໝູນໄປຫຼາຍບ່ອນເດ້. ໂດຍ ໄປວຽກ ເນາະ ອ້າຍເຮັດວຽກເຮົາບໍ່ສໍ້. ແມ່ນໆ ເອີ ເປັນຄົນດີຕ້ອງແບບນີ້ ບໍ່ສໍ້ອ້າຍເຮັດວຽກເຮັດງານ. ອ້າຍເຮັດວຽກເມື່ອຍ ອ້າຍຮ້າຍ. ຕ້ອງບອກຟັງຄວາມ. ອ້າຍຮ້າຍ ດີ ອ້າຍຮ້າຍ. ນັ້ນໄດ໋ວ່າ ໃຜເປັນນ້ອງເປັນນຸ່ງກໍບອກຟັງຄວາມຕົວະ. ບໍ່ຟັງຄວາມອ້າຍຕິ. ໂອ້ຍ ບໍ່ໄດ້ແລ້ວ ຂ້ອຍຈັກຮ້າຍ ຂ້ອຍຈັບໄມ້ແຊ່ຕີໂລດ. ຖ້າບອກຟັງຄວາມກໍຊິແວະຫາດຸໆ ໂດຍ ຊິໄປຫຼິ້ນນຳດຸໆ. ໂດຍ ຖ້າບອກບໍ່ຟັງຄວາມນະ ໂອ້ ບໍ່ໄປແລ້ວ ໃຜຊິຢາກໄປເນາະ. ຂ້ອຍບໍ່ໂທນະ. ເອີ ບໍ່ຕຽຫັ້ນແຫຼະ ບໍ່ຮັບແອັດນ້ອງ ຫັ້ນ ຫັ້ນ ບັດນ້ອງທັກແລ້ວບໍ່ຢາກທັກຫາ ບໍ່ເມກທັກແລ້ວຫາ ຈຳກັດນ້ອງອີກ. ຈັກຮອດຈຳກັດບັດນີ້ ໂອ້ ຈຳກັດຂ້ອຍຄືກັນ ກໍຄືຂ້ອຍບໍ່ຮູ້ວ່າເຂົາຈຳກັດ ຂ້ອຍ ບໍ່ຈຳກັດເດ້ ແຊັດມາເປັນຮ້ອຍພຸ້ນ. ເຂົາຊິນອນຢູ່ກັບລູກກັບເມຍ ເວລາພັກຜ່ອນກໍຕົງຕັງ ຕົງຕັງ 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 ມັນກວນເວລາຫຼັບເວລານອນ ເວົ້າ ເບິ່ງ ເບິ່ງ ຍາມປະຫຼາດ ແຊັດ 1 ໂມງ 2 ໂມງກໍແຊັດ. ແມ່ນບໍ່ອ້າຍເວົ້າ? ເຈົ້າກໍແຊັດເປັນເວລາແຫຼະ ກາງເວັນຈັ່ງແຊັດ ກາງຄືນແຫຼະ ເວລານອນກໍບໍ່ແຊັດ. ນີ້ກຳລັງນອນຢູ່ ກໍຢ້ານລູກຕື່ນໄດ້ບໍ່ນ້ອງ? ເກັບໃຫ້ແລ້ວບໍ່ເງິນ ແຕ່ວ່າຕອນໃຊ້ຍັງ 15,000 ເພາະວ່າມື້ນ້ອງມາແຕ່ທາງວາຍຖ້າອ້າຍດົນ ກໍເລີຍວ່າຝາກນຳບ່າວເຈັບ. ຝາກນຳບ່າວເຈັບພ້ອມ. ຍັງ ເອີ ບໍ່ເປັນຫຍັງດອກ ຈົນວ່າເຈັບແລ້ວກໍໃຫ້. ໂອ້ ຄັກດີເດ້ນີ້ ນະນີ້ ຫາເງິນເກັ່ງເນາະ. ປ້າ ແນ່ນອນ. ອ້າຍເອີຍ ຄັນບໍ່ເກັ່ງໃຜຊິລ້ຽງເຮົາອ້າຍ? ພໍ່ກໍປະ ແມ່ກໍປະ ນີ້ລະເຂົາເອີ້ນວ່າສູ້ຊີວິດ ເຂົາວ່າ ສ່ຳເຮົາຢູ່ລອດ ສ່ຳເຮົາບໍ່ຕາຍພໍ. ເກັ່ງໆໆ ຂອບອົກຂອບໃຈເດີນ້ອງເດີ. ໂດຍ ຊິເອົາເຄື່ອງເອົາຂອງມາຝາກ. ພີ່ນ້ອງເອີຍ ໄປສານີ້ ບ້ານໄອ້ເມຄືຊິມີໝາກກະໂດເລີຍ ໃຫ້ບ້ານ ໃຫ້ບ່າວຕຽງຊະ ບ່າວຕຽງບໍ່ມີໝາກກະໂດແຖວບ້ານລາວ. ຈັກອີກໄດ້ບໍ່ ບ້ານບ່າວຕຽງມີໝາກ ມີແຖວບ້ານບ່າວເມ ແຄ່ບໍ່ອຶດແຖວປາກຊ່ອງ. ເຄີຍໄປບໍ່ນະປາກຊ່ອງ? ບໍ່ເຄີຍ ເຄີຍແຕ່ໄດ້ຍິນ. ໂອ້ ເຄີຍຜ່ານຢູ່ແຖວນັ້ນ. ເອີ ເຄີຍຜ່ານ ເຄີຍເມືອປາກເຊພຸ້ນ. ເຄີຍ ຕອນເມືອບ້ານປອງເດ້ ເມືອບ້ານປອງທາງປາກເຊເດ້ ມາຫາພີ່ນ້ອງບາງດອກ. ບໍ່ທຳມະດາເດ້ເນາະ. ເອີ ໄປຮອບໂລກຈັກກະວານນີ້ເດ້ຊາວນະ. ໂອເຄແຫຼະ ຂອບອົກຂອບໃຈຫຼາຍໆ ນ້ອງນຸ່ງເພິ່ນເອົາເຄື່ອງມາຝາກ ຄິດວ່າບ່າວຕຽງຊິກັບ ແຕ່ບ່າວຕຽງທັນໄດ້ກັບດອກພີ່ນ້ອງ. ບໍ່ເປັນຫຍັງ. ແມ່ພິມກິນບໍ່ໝາກແຕງທີ່ຊື້ໃຫ້? ໂອ້ ມັນກໍຫ່ຽວໄປແລ້ວ ຈະໄປຮອດແມ່ພິມ. ມື້ໃດອ້າຍມານະ ມື້ໃດອ້າຍເມືອຊິຊື້ໃຫ້. ແມ່ພິມຢູ່ປະເທດໄທພຸ້ນ. ຢູ່ຕ່າງປະເທດ ເພື່ອອ້າຍໄປຮອດຈັກສີ່ຫ້າມື້ ມັນຫ່ຽວ ບໍ່ໄດ້ຢູ່ປະເທດລາວເຮົາເດ້ນ້ອງເອີຍ. ເອີ ຢ່າແລ້ວ ຢ່າແລ້ວ. ຝາກຂໍໂທດຂໍອະໄພແມ່ພິມເພິ່ນແດ່ຫັ້ນ ເພິ່ນກໍມີແຮງໃຈດອກ. ຂໍໂທດຂໍອະໄພເດີແມ່ພິມ ທີ່ລູກເຮັດຜິດເຮັດພາດ ລູກເຮັດໃຫ້ແມ່ພິມເສຍໜ້າເສຍຕາ ແລະ ລູກກໍຂໍໂທດຂໍອະໄພ ຕໍ່ໄປລູກຈະບໍ່ເຮັດອີກ ຈະເປັນລູກທີ່ດີຂອງແມ່ພິມ ແລະ ຂອງບ່າວນົງ ບ່າວເມກ ບ່າວຕຽງ ແລ້ວກໍ ທັງ FC ທຸກຄົນແຫຼະ ທັງບ່າວຍາວ ບ່າວຕູນ ເປັນຄົນຮູ້ຜູ້ດີບັດນີ້ເດີ ຮູ້ຜູ້ດີແລ້ວ ຕໍ່ໄປຈະບໍ່ເຮັດ ຈະບໍ່ດື້ ຈະຟັງຄວາມອີກ. ໂອເຄ ບໍ່ມີໃຜທີ່ຊິຮັກຄົນບໍ່ດີແມ່ນບໍ່? ແຕ່ຂະໜາດນ້ອງເອງ ນ້ອງກໍຍັງບໍ່ມັກຄົນບໍ່ດີ ນ້ອງກໍບໍ່ມັກແມ່ນບໍ່? ແນ່ ນ້ອງກໍຍັງມັກຄົນດີ. ແທ້ອ້າຍ ແທ້ຜູ້ໃຫຍ່ຄືກັນ ນ້ອງເຮັດໂຕດີ ທຳໂຕດີ ໃຜຊິບໍ່ຮັກບໍ່ແພງ? ອັນນີ້ມີແຕ່ຮ້າຍວ່າໝູ່ບໍ່ຮັກບໍ່ແພງ ແລ້ວແຮ່ງເຕັກປານນັ້ນ ແຮ່ງເຕັກ. ເຮົາເຮັດໂຕເຮົາດີ ເຂົາກໍຮັກເອງເຂົາດອກ. ນ້ອງແບບນ້ອງເຫັນແຕ່ອ້າຍໄປຫາແຕ່ນ້ອງດື່ມກັບນ້ອງສາລີ. ອໍ ມັນ ບັດກັບ FC ບັດຂ້ອຍເອີ້ນເອື້ອຍສາລີກັບຂ້ອຍເອີ້ນເອື້ອຍເດີມກໍເວົ້າໃຫ້ຂ້ອຍເຖົ້າພໍຕາຍຍັງຈັກເອີ້ນເອື້ອຍ. ເອົ້າ ໝູ່ນັບຖືກັນກໍເວົ້າຫັ້ນນະ. ແນວໃດວ່ານ້ອງເວົ້າອີ່ຫຍັງກໍຜິດ ນັບຖືກໍດ່າຂ້ອຍ. ບໍ່ ເຮົາ ປົກກະຕິແລ້ວຂ້ອຍເອີ້ນເອື້ອຍສາລີ ເອື້ອຍເດີມ ກໍຈະໃຫ້ເຂົາ ບໍ່ ມັນກໍເວົ້າຕາມຄວາມເປັນຈິງ ມັນກໍ ເຮົາອາຍຸໃຫຍ່ກວ່າ ເຮົາກໍຕ້ອງເວົ້ານ້ອງ ບໍ່ຊິເວົ້າເອື້ອຍ. ຂ້ອຍ 33 ປີ ເຈົ້າ 31 ບໍ່ບາດນີ້? ແມ່ນ ນັ້ນມາໃຫ້ເອີ້ນ 33 ແລ້ວບາດນີ້. ມື້ນັ້ນ 28 ມື້ນັ້ນຄືວ່າ 27 ໜຶ່ງ. ອັນນັ້ນ ຊຸມມັນເອີ້ນອ້າຍເປັນນ້ອງໄດ້ຊັ້ນນະບັດນີ້. ໂດຍ ຊິເອີ້ນເອື້ອຍນະໄດ້ບັດນີ້. ເດ້ ເຟສບ່າວຍາວນີ້ ບ່າວຍາວ Channel. ເອີ້ນ ນ້ອງສາລີ 10 ປາຍປີ ມັນກໍບໍ່ຄື ແຕ່ວ່າກໍຕ້ອງນ້ອງສາລີ. ນ້ອງເຫັນມື້ນີ້ບ່າວເມກອາລົມດີມື້ນີ້. ແຕ່ລະເທື່ອບ່າວເມກບໍ່ຢາກປາກກັບນ້ອງ. ກັດອາລົມດີເດ້ເນາະ ນ້ອງບອກຟັງຄວາມເດ້. ຍ້ອນນ້ອງຟັງຄວາມ. ເອີ ນ້ອງເປັນຄົນດີກະ ອ້າຍກະອາລົມດີ. ໂດຍ. ຖ້ານ້ອງບອກຍາກນີ້ ມີແຕ່ຄົນຢາກຍ່າງໜີ ແລ້ວໃຜຊິຢາກເວົ້ານຳ. ໂດຍ. ເຫັນບໍ່? ເປັນຄົນທີ່ບອກຟັງຄວາມ. ອັນດັບໜຶ່ງຂ້ອຍຄິດຮອດແຕ່ບ່າວລີກັບບ່າວຕູນ ກັບບ່າວຍາວ ຄິດຮອດບ່າວຕຽງ. ເອົາ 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 ຄິດຮອດໄດ້ແລ້ວ ນັ່ງຂະໝົກຢູ່ນີ້ ຄິດຮອດຢູ່. ໄປແລ້ວຊັ້ນເດີ ລາ FC ແລ້ວບາດນີ້ ໄປວຽກໄປງານ ລາ FC ດູ ສະບາຍດີ FC ດູ. ສະບາຍດີ FC ທຸກຄົນ. ຂໍໂທດຂໍອະໄພນຳເດີ ຂໍອະໄພນຳເດີ. ຖ້າເວົ້າບໍ່ດີບໍ່ ຖ້າເວົ້າບໍ່ດີກໍຂໍໂທດຂໍອະໄພ ຂໍໃຫ້ FC ຍົກໂທດໃຫ້ ແຕ່ນີ້ຕໍ່ໄປຈະເປັນຄົນດີ ທັງສັງຄົມ ແລະ ປະເທດຊາດ ຫຼື ທັງລູກທັງຫຼານໃຫ້ດີຂຶ້ນກວ່າເກົ່າ. ໂດຍ ຈະບໍ່ ໂດຍ ສົມກັບວ່າທີ່ເປັນເດັກກຳພ້າໜ້າກຳພອຍ ແຕ່ວ່າເວົ້າຜິດພາດເວົ້າມາກໍຂໍໂທດແຫຼະ ແນວບໍ່ມີໃຜບອກໃຜສອນກໍບໍ່ຮູ້ແຫຼະ. ນີ້ບ່າວຕຽງລາວບອກລາວສອນ ກໍຊິຈື່ຄຳສອນຂອງລາວແຫຼະ ແຕ່ນີ້ຕໍ່ໄປຈະບໍ່ເຮັດ ຈະເປັນຄົນດີຂອງລາວ. ໂດຍ. ກໍບໍ່ປະໝາດ ທັງບ່າວເມກ ບ່າວຕຽງທີ່ລາວບອກສອນຄວາມດີ ຄັນບໍ່ແມ່ນລາວ ນ້ອງກໍຈະບໍ່ດີປານນີ້ດອກ ຍ້ອນພວກເຂົາແຫຼະ ນ້ອງເປັນຄົນດີ ຂໍຂອບໃຈ. ໂດຍ ເອົາ ດີແລ້ວ ດີແລ້ວເດີ ບາດນີ້ ໄປພີ່ນ້ອງ ບ່າວຕຽງຂໍໂຕຈົບຄລິບກ່ອນເນາະ ຂອບອົກຂອບໃຈເດີນ້ອງເດີ ທີ່ເອົາເຄື່ອງຂອງມາຝາກ. ບ່າວຕຽງໄປວຽກໄປງານກ່ອນ ດຽວຈັ່ງວ່າກັນອີກຕໍ່ໄປເນາະ ພີ່ນ້ອງເນາະ. ເພິ່ນກໍມານັ່ງຖ້າກັນແຕ່ເຊົ້າ ຄິດວ່າບ່າວຕຽງຊິກັບ ແຕ່ວ່າກໍທັນໄດ້ກັບດອກ ພີ່ນ້ອງເອີຍເນາະ. ຍັງໄປວຽກໄປງານຢູ່ແຖວນີ້ຢູ່ ກໍຊິພຸ້ນແຫຼະ ດຽວມື້ໃດຊິກັບ ຊິສົ່ງບອກນ້ອງເພິ່ນ. ສຳລັບຄລິບນີ້ ບ່າວຕຽງຂໍໂຕຈົບຄລິບໄວ້ພຽງເທົ່ານີ້ກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ສະບາຍດີ ສະບາຍດີ ສະບາຍດີບ່າວນົງ. ໂດຍ ສະບາຍດີອ້າຍ ສະບາຍດີ. ເອີ ໂອເຄ.